ສະບາຍດີ ສະບາຍດີເນາະ, ຄລິບນີ້ຈະມາແນະນຳ ຫຼືວ່າຣີວິວການຖອນລາຍໄດ້ຈາກແອັບສ້າງຄຳເນາະ. ສຳລັບແອັບສ້າງຄຳ ຫຼາຍຄົນອາດຈະບໍ່ຮູ້ເນາະ, ແຕ່ອາດຜູ້ຮູ້ກໍຈະມີແລ້ວເນາະ. ແອັບສ້າງຄຳແມ່ນເປັນແອັບຊື້ເລກເນາະ ຫຼືວ່າຊື້ຫວຍພັດທະນາຂອງຄົນລາວເນາະ, ພາຍໃຕ້ການຄວບຄຸມຂອງບໍລິສັດຫວຍພັດທະນາລາວເນາະ ຫຼືວ່າກະຊວງການເງິນ ທີ່ຈົດທະບຽນຖືກຕ້ອງຕາມກົດໝາຍ. ສຳລັບຄລິບນີ້ເນາະ ຂ້ອຍກໍຈະມາແນະນຳການຖອນລາຍໄດ້ເນາະ, ກໍຄືສຳລັບການຖອນລາຍໄດ້ ກໍຄືເຮົາມາໃນໜ້າຟັງຊັນແນະນຳໝູ່. ສຳລັບລາຍໄດ້ຂອງແອັບສ້າງຄຳເນາະ ຈະມາຢູ່ສອງຊ່ອງທາງ ກໍຄືຈາກການແນະນຳໝູ່ເນາະ, ຊັ້ນທີໜຶ່ງຈະໄດ້ຢູ່ທີ່6% ແລະ ຊັ້ນທີສອງຈະໄດ້ຢູ່ທີ່2%ເນາະ. ຕົວຢ່າງ ເຮົາແນະນຳທ້າວ A ເຮົາຈະໄດ້ຢູ່ທີ່6% ແລ້ວທ້າວ A ໄປແນະນຳໝູ່ຂອງລາວຕໍ່ ເຮົາຈະໄດ້ຈາກໝູ່ຂອງລາວ ເຮົາຈະໄດ້ຢູ່ທີ່2%ເນາະ. ເຮົາຈະໄດ້ຢູ່ທີ່2%ຂອງໝູ່ທີ່ທ້າວ A ແນະນຳເນາະ. ສຳລັບການຖອນເນາະ ຈະແມ່ນຖອນໄດ້ຕັ້ງແຕ່ເວລາ10 ໂມງຫາ17 ໂມງໃນມື້ວັນເສົາເນາະ. ຖ້າບໍ່ມີການກົດຖອນເງິນແນະນຳ ເພື່ອນຈະຖືກຕັດອັດຕະໂນມັດເນາະ, ບໍ່ສາມາດສະສົມໄວ້ໄດ້. ກໍຄືໜຶ່ງອາທິດເຮົາສາມາດຖອນໄດ້ໜຶ່ງຄັ້ງພາຍໃນວັນເສົາເນາະ, 10 ໂມງເຊົ້າຫາ17 ໂມງແລງ. ສຳລັບການຖອນເງິນລາຍໄດ້ແມ່ນຢູ່ທີ່10,000 ກີບຂຶ້ນໄປເນາະ, ຫຼືວ່າຖ້າຍອດໃນອາທິດນັ້ນຂອງເຮົາບໍ່ຄົບຢູ່ທີ່10,000 ກີບ ເພິ່ນຈະຍົກຍ້າຍໄປໃສ່ໃນອາທິດຖັດໄປຈົນກວ່າເຮົາຈະໄດ້10,000 ກີບເນາະ. ແລະ ຈະຕ້ອງໃສ່ເລກບັນຊີທະນາຄານເທົ່ານັ້ນເນາະ, ຖ້າໃສ່ເປັນເລກໜ້າບັດ ATM ຫຼືເບີໂທລະສັບ, ເລກບັນຊີກະເປົາ, ລະບົບຈະບໍ່ສາມາດໂອນເງິນແນະນຳໃຫ້ໄດ້ເນາະ. ສຳລັບການຮັບເງິນແນະນຳແມ່ນເຮົາສາມາດໃຊ້ໄດ້ພຽງແຕ່ເລກບັນຊີເນາະ. ສາມ ສະມາຊິກທ່ານຈະບໍ່ມີວັນຖືກລົບລ້າງເນາະ, ກໍຄືເຮົາແນະນຳ ຈະບໍ່ມີວັນຖືກລົບລ້າງເນາະ, ຈະບໍ່ມີກຳນົດວ່າ3 ເດືອນ ຫຼື 6 ເດືອນຄືແອັບອື່ນເນາະ, ຈະມີແບບຈະຖາວອນໄປເລີຍ. ສຳລັບການຖອນລາຍໄດ້ເນາະ, ປະຫວັດການຖອນລາຍໄດ້ຂອງຂ້ອຍກໍແມ່ນ ຖອນຄັ້ງນີ້ຈະເປັນຄັ້ງທີ 10 ເນາະ, ຂ້ອຍຖອນຜ່ານມາແລ້ວເປັນຢູ່ທີ່ເກົ້າຄັ້ງເນາະ, ຂ້ອຍຈະຖອນທຸກວັນເສົາເນາະ. ຫຼັງຈາກເຮົາເຂົ້າມາໃນໜ້ານີ້ແລ້ວເນາະ, ໃຫ້ເຮົາມາກົດຄຳທີ່ວ່າຖອນເງິນ ແລະ ຫຼັງຈາກນັ້ນມັນຈະແຈ້ງໜ້າການຖອນເງິນເນາະ ສຳເລັດ. ທັງນີ້ທັງນັ້ນເນາະ ເຮົາກໍຈະມາລໍຖ້າໃຫ້ທາງເພິ່ນກວດສອບໃຫ້ເນາະ, ກໍຄືລໍຖ້າເນາະ, ເຮົາລໍຖ້າໃຫ້ທາງເພິ່ນກວດສອບ